ຕາງໜ້າໃຫ້ກອງເລຂາກອງປະຊຸມ ຂໍແຈ້ງຜົນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ດັ່ງນີ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ມັງກອນ 2026 ດ້ວຍບັນຍາກາດຄຶກຄື້ນ, ຕື່ນເຕັ້ນ ແລະ ກໍພາກພູມໃຈ. ກອງປະຊຸມຄັ້ງນີ້ມີຜູ້ແທນສົມບູນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ແລະ ຜູ້ແທນຮັບເຊີນຈຳນວນ 384 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການປະຫວັດສາດທາງດ້ານການເມືອງ, ສັງຄົມ ທີ່ສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກໍໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ພາຍໃຕ້ບັນຍາກາດທີ່ສ້າງສັນ ແລະ ເອົາການເອົາງານ ມີຄວາມຮັບຜິດຊອບສູງ. ການດຳເນີນກອງປະຊຸມໃຫຍ່ໃນມື້ທຳອິດນີ້ແມ່ນໄດ້ຮັບຮອງເອົາຫຼາຍເອກະສານທີ່ສຳຄັນຂອງພັກ ຄື ຜູ້ແທນກອງປະຊຸມໃຫຍ່ ແລະ ກໍແຂກເຂົ້າຮ່ວມກອງປະຊຸມ ໄດ້ຮັບຟັງສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ດ້ວຍເນື້ອໃນທີ່ເລິກເຊິ່ງຄົບຖ້ວນ ຄື ໄດ້ຮັບຟັງກ່ຽວກັບໂຄງການການເມືອງສະບັບທີ 3 ຂອງພັກ, ໄດ້ຮັບຟັງການລາຍງານການເມືອງຄະນະທຳງານສູນກາງພັກສະໄໝ 11 ຂອງພັກ, ກໍໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ແລະ ກໍໄດ້ຮັບຟັງການລາຍງານຮ່າງກົດລະບຽບສະບັບປັບປຸງສະໄໝທີ 12 ຂອງພັກ. ພ້ອມດຽວກັນນັ້ນ ກໍໄດ້ຮັບຟັງການປະກອບຄວາມເຫັນຂອງພັກ ຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ ແລະ ກໍສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆຢ່າງເປັນເອກະສັນກັນ ເປັນຕົ້ນແມ່ນຮ່າງໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ກໍຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມຄັ້ງທີ 12 ຂອງພັກໄດ້ໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດທີ່ດີ ແລະ ກໍມີຄວາມຮັບຜິດຊອບສູງ, ມີເນື້ອໃນສົມບູນ ແລະ ກໍຮັບປະກັນດ້ານກົດລະບຽບຂອງພັກປະຊາຊົນປະຕິວັດລາວໄດ້ກຳນົດໄວ້.